ຕໍ່ໄປເຊີນທ່ານຟັງບົດຄວາມທີ່ໃສ່ຫົວເລື່ອງວ່າ ຈອດລົດຕາມແຄມທາງຫຼວງ ຕັນໜ້າຮ້ານເຮືອນ, ບັນຫາ ແລະ ມາລະຍາດສັງຄົມໃນເມືອງ. ທຸກມື້ນີ້ເຮົາເຫັນໄດ້ວ່າຢູ່ນະຄອນຫຼວງວຽງຈັນ ມີລົດທຸກປະເພດເພີ່ມຂຶ້ນເປັນຈຳນວນຫຼວງຫຼາຍ ທີ່ແລ່ນຊວນສົນກັນໄປມາຕາມທ້ອງຖະໜົນຫົນທາງສາຍຕ່າງໆ, ມີທັງລົດທີ່ແລ່ນດ້ວຍນ້ຳມັນ, ທັງລົດທີ່ແລ່ນດ້ວຍໄຟຟ້າ. ສະເລ່ຍແລ້ວ ອາດເວົ້າໄດ້ວ່າທຸກຄົວເຮືອນແມ່ນມີພາຫະນະຄັນໜຶ່ງ, ຢ່າງໜ້ອຍກໍແມ່ນລົດຈັກ. ສ່ວນບາງຄອບຄົວທີ່ມີຖານະອ່າວດີແດ່ ກໍມີທັງລົດຈັກ ແລະ ລົດໃຫຍ່. ຍິ່ງໄປກວ່ານັ້ນ, ບາງຄອບຄົວທີ່ມີເທົ່າໃດຄົນ, ລົດກໍມີເທົ່ານັ້ນຄັນພຸ້ນລະ. ຈາກການນຳໃຊ້ຂອງຜູ້ຄົນເປັນຈຳນວນຫຼາຍ, ເຮັດໃຫ້ເສັ້ນທາງຫຼວງຄັບແຄບເຂົ້າກັບຕາທັນທີ, ກາຍເປັນບັນຫາຍາກຕໍ່ການແກ້ໄຂ. ການຈອດລົດໃນຕົວເມືອງໃຫຍ່ກໍຍ່ອມມີບັນຫາຕາມມາ, ເພາະຍັງບໍ່ທັນມີສະຖານທີ່ຝາກລົດ, ອາດມີກໍເປັນພຽງບາງບ່ອນ, ບໍ່ພຽງພໍຕາມຄວາມຕ້ອງການຂອງລູກຄ້າ. ຍ້ອນແນວນັ້ນຈຶ່ງເກີດມີບັນຫາການຈອດລົດໄວ້ຕາມແຄມທາງຫຼວງ, ເນັ້ນວ່າທາງຫຼວງບໍ່ແມ່ນທາງເອກະຊົນ. ແຕ່ບາງຄັ້ງພັດໄປຈອດລົດໄວ້ຢູ່ຕໍ່ໜ້າທາງເຂົ້າໂຮງຮຽນ, ໂຮງໝໍ, ສຳນັກງານ, ຫ້ອງການ, ທາງເຂົ້າເຮືອນ ແລະ ບ່ອນສຳຄັນຫຼາຍບ່ອນ, ເບິ່ງແລ້ວມັນກໍບໍ່ເໝາະສົມ. ບາງບ່ອນທີ່ເປັນເຮືອນປະຊາຊົນ, ຮ້ານຄ້າ, ຮ້ານອາຫານຂອງບຸກຄົນທີ່ຕັ້ງຢູ່ແຄມທາງຫຼວງ ກໍມີປ້າຍຫ້າມຂຽນວ່າ ຫ້າມຈອດລົດຕັນໜ້າຮ້ານ, ບ່ອນຈອດລົດສະເພາະລູກຄ້າ ແລະ ປ້າຍຫ້າມອື່ນໆ ທີ່ຜູ້ເປັນເຈົ້າຂອງຂຽນຂຶ້ນມາຕິດໄວ້. ຖ້າຫາກເປັນທາງເຂົ້າເຮືອນແທ້ກໍວ່າໄປອີກຢ່າງໜຶ່ງ, ແມ່ນບໍ່ທ່ານຜູ້ຟັງ? ນີ້ແມ່ນເພິ່ນໄດ້ຖືກຳມະສິດເໜືອກົດໝາຍການສັນຈອນທາງບົກ ທີ່ທຸກຄົນຄວນປະຕິບັດຢ່າງເທົ່າທຽມກັນ ມາອວດອ້າງ ຫຼື ແນວໃດກໍບໍ່ຮູ້. ເພາະຜ່ານມາມີເລື່ອງເກີດຂຶ້ນເລື້ອຍໆ ກ່ຽວກັບການຈອດລົດຕາມແຄມທາງຫຼວງຢູ່ບໍລິເວນໜ້າຮ້ານ, ຈົນພາໃຫ້ເກີດມີການຜິດຂອງຕ້ອງຖຽງກັນຫຼາຍກໍລະນີ, ຖົກຖຽງກັນເລື່ອງລາຍໄດ້ຂອງຮ້ານ, ທັງບັງຄັບໃຫ້ຜູ້ທີ່ມາຈອດລົດຕ້ອງຈ່າຍເງິນເທົ່ານັ້ນເທົ່ານີ້ໃຫ້ກັບຕົນເອງກໍມີ. ເວົ້າເລື່ອງການຈອດລົດ, ນອກຈາກມີສະຖານທີ່ສຳລັບຝາກລົດຂອງພາກເອກະຊົນທີ່ໄດ້ເສຍຄ່າຝາກແລ້ວ, ຢູ່ຕາມແຄມທາງຫຼວງກໍຫາກຈອດໄດ້, ຖ້າຫາກບ່ອນນັ້ນບໍ່ມີປ້າຍຫ້າມຈອດ. ໜ້າເຮືອນໜ້າຮ້ານຂອງບຸກຄົນກໍສາມາດຈອດໄດ້ແຕ່ບໍ່ດົນ. ຂໍຢ້ຳວ່າຈອດໄດ້ແຕ່ບໍ່ດົນເກີນໄປ ຫຼື ຈອດໃນເວລາທີ່ຮ້ານບໍ່ທັນເປີດດຳເນີນທຸລະກິດ ຫຼື ບໍ່ກີດຂວາງປະຕູທາງເຂົ້າອອກເຮືອນຂອງເຈົ້າຂອງເຮືອນ, ເພາະມັນເປັນທາງຫຼວງ. ບໍ່ຂຶ້ນຈອດເທິງທາງຄົນຍ່າງ, ບໍ່ກີດຂວາງການສັນຈອນຂອງຍານພາຫະນະຄັນອື່ນ, ລວມທັງຄົນຍ່າງ ແລະ ສຳຄັນແມ່ນບ່ອນໃດທີ່ບໍ່ໄດ້ຮັບອະນຸຍາດຈາກການຈັດຕັ້ງ ກໍບໍ່ຄວນສວຍໂອກາດເກັບເງິນຄ່າຈອດລົດ. ຢ່າງໃດກໍຕາມ, ປັດຈຸບັນນີ້ຢູ່ນະຄອນຫຼວງວຽງຈັນໄດ້ມີລະບຽບການໃໝ່ກ່ຽວກັບການຈັດສັນສະຖານທີ່ຈອດລົດຕາມເສັ້ນທາງໃນຕົວເມືອງ, ໂດຍໄດ້ຂີດເສັ້ນແບ່ງເປັນລັອກຄັກແນ່ ເພື່ອເຮັດໃຫ້ການຈອດລົດຖືກຕ້ອງຕາມລະບຽບ, ມີຄວາມເປັນລະບຽບຮຽບຮ້ອຍໃນສັງຄົມ, ມີຄວາມສະຫງົບຢ່າງແທ້ຈິງ, ທັງຫຼີກເວັ້ນການສວຍໂອກາດຂອງບາງກຸ່ມຄົນ. ແຕ່ວ່າການຈອດລົດນີ້ອາດໄດ້ເສຍເງິນຄ່າຈອດ. ການເກັບເງິນຄ່າຈອດລົດນີ້ ກໍເພື່ອຈະໄດ້ນຳເອົາເງິນທີ່ເກັບໄດ້ນັ້ນໄປບູລະນະສ້ອມແປງທາງໃຫ້ດີຂຶ້ນ, ນຳໃຊ້ໄດ້ຍາວນານຕໍ່ໄປ ຫຼື ສ້ອມແປງສິ່ງສາທາລະນະປະໂຫຍດແກ່ສັງຄົມ. ນີ້ຖືວ່າເປັນການດີ. ການຈອດລົດຕາມແຄມທາງຫຼວງໃຫ້ຖືກຕ້ອງນັ້ນ ຕ້ອງຄຳນຶງເຖິງລະບຽບການ, ປະຕິບັດຕາມປ້າຍຢ່າງເຄັ່ງຄັດ ແລະ ຕ້ອງຄຳນຶງເຖິງມາລະຍາດທາງສັງຄົມນຳ, ໂດຍສະເພາະບໍ່ຄວນຈອດຕັນທາງເຂົ້າເຮືອນຂອງຄົນອື່ນ. ທັງນີ້ກໍເພື່ອປ້ອງກັນບັນຫາທີ່ອາດຈະເກີດຂຶ້ນຕາມມາ. ທີ່ທ່ານໄດ້ຟັງຜ່ານໄປນັ້ນ ແມ່ນບົດຄວາມທີ່ໃສ່ຫົວເລື່ອງວ່າ ຈອດລົດຕາມແຄມທາງຫຼວງ ຕັນໜ້າຮ້ານໜ້າເຮືອນ, ບັນຫາ ແລະ ມາລະຍາດສັງຄົມໃນເມືອງ. ບົດຄວາມໂດຍ ຜາຕຸງ.